ເຈົ້າອອງກະພາໃສ່ເຄື່ອງໄປວຽກໄປງານເນາະ. ຈອນແຕ່ງົວມາກິນຫຍ້າ ຄົນມັນກໍຂະຫຍັງຂະຫຍຶງຢູ່ນະ. ເຂດນີ້ຜັກເນາະຫຼາຍໆນະ. ໜາວຄັກໜາວນີ້ ໜາວແທ້ແຕ່ວ່າເນາະ ສາມມື້ບໍ່ໄດ້ອາບນ້ຳພຸ້ນແລ້ວ. ຄັບ ທັກທາຍສະບາຍດີເອັຟຊີທຸກຄົນນະ. ວິດີໂອນີ້ເຮົາກະກຳລັງຊິເດີນທາງສູ່ຊົນນະບົດ ເຊັ່ນເກົ່າເຊັ່ນເຄີຍ ຫ່າງໄກສອກຫຼີກຈາກຕົວເມືອງເນາະ ທາງຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາຊິພາພີ່ນ້ອງມາທ່ຽວຊົມລະຫວ່າງໝູ່ບ້ານ ເຂດຈຸດສຸມພະບັງ ໄປຫາຈຸດສຸມຊຽງທູບນະພີ່ນ້ອງນະ. ເປັນວິວທີ່ງາມໆບົນພູເຂົາເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມລະຫວ່າງການເດີນທາງ. ເຮົາກຳລັງກາຍພະບັງມາພຸ້ນ ແຕ່ພຸ້ນເນາະ ບ່ອນຂາວໆໝອກໆພຸ້ນພີ່ນ້ອງເນາະ. ມານີ້ຈະມີພູເຂົາອ້ອມຮອບ ວິວສວຍໆ ທຳມະຊາດງາມໆ ໂດຍທີ່ບໍ່ມີແສງຕາເວັນເນາະ ໝົດມື້ ເດີນທາງມາສອງມື້ແລ້ວນະ ບໍ່ເຫັນແສງຕາເວັນເລີຍພີ່ນ້ອງ ໃນໝູ່ບ້ານເຂດນີ້ເນາະ. ຈະເປັນ ຕື່ນມາກໍຈະໜາວ ມື້ເຊົ້ານີ້ກໍຝົນຕົກລິນພອຍ ແບບໜາວໝອກເມືອງເໜືອ ເພື່ອຊາວເມືອງໃຕ້ຄືວ່າເນາະ. ເຮົາໄດ້ມາຕິດຕາມຮັບຊົມເນາະ. ເຮົາມານີ້ໃກ້ຊິຮອດເຂດບ້ານນາເນາະ ບ້ານສົບລູເນາະ ເພິ່ນເຮັດຄອງນ້ຳ ກຽມຕໍ່ໄປໃນອະນາຄົດຈະເປັນນາແຊງໃນເຂດນີ້. ຕອນປັດຈຸບັນນີ້ຍັງເປັນສວນມັນພີ່ນ້ອງ ຍັງເປັນສວນມັນຕົ້ນເນາະ ຍັງເປັນສວນມັນຕົ້ນນະພີ່ນ້ອງເອີຍ. ງົວເຂົາເຈົ້າກິນຫຍ້າແຊວໆຢູ່ພີ່ນ້ອງ. ເຂດນີ້ເຂົາລ້ຽງງົວແບບທຳມະຊາດ ປ່ອຍເລີຍພີ່ນ້ອງ ມັນຢາກກິນມັນຕົ້ນ ຢາກກິນຫຍັງກໍຕາມແຕ່ເນາະ. ທາງນີ້ເນາະ ເລາະຕາມຄອງນ້ຳນີ້ທາງໄປເນາະ ຈະຂຶ້ນພຸ້ນຂາວໆພຸ້ນ ທາງພີ່ນ້ອງ ຊັດໄປທາງພະບັງເນາະ ເນາະ. ເຂົ້າໄປທາງພີ ທາງພຸ້ນນີ້ເນາະ ໃກ້ຮອດບ້ານເຂົາແລ້ວນີ້ເນາະ ບ້ານນາເດ້ພີ່ນ້ອງ ໃກ້ຮອດບ້ານນາແລ້ວເນາະ. ໃກ້ຈະຮອດບ້ານນາແລ້ວເນາະ. ກາຍໄປກະຮອດຈຸດສຸມຊຽງຕູບເນາະ. ນີ້ແຫຼະຄືພາບບັນຍາກາດທີ່ໜາວພີ່ນ້ອງ. ມື້ນີ້ກະໄດ້ໂອກາດດີເນາະ ໄດ້ມາທ່ຽວມາຊົມທຳມະຊາດເຂດນີ້. ຖ້າຜູ້ໃດຈະມາທ່ຽວມາຊົມ ຫຼືກາຍໄປຊົມວິວພາບບັນຍາກາດເຂດນີ້ ເຮົາຕ້ອງໃສ່ເສື້ອກັນໜາວ ຫຼືວ່າຜ້າຫົ່ມໂຕໆເດີ ຈະມາແຄມປິງນອນເລາະຕາມພູເຂົາເນາະ. ມັນໜາວພີ່ນ້ອງ ຊ່ວງນີ້ມັນໜາວ ຝົນກໍຕົກ ຝົນພອຍນຳໄດ໋. ເຂົ້າມື້ນີ້ຖ້າບໍ່ມີທາງແລ້ວ ຈະບໍ່ຮູ້ວ່າໄປທາງໃດເລີຍພີ່ນ້ອງ. ສັງເກດເບິ່ງນີ້ ມີແຕ່ພູເຂົາທັງໝົດອ້ອມຮອບ ມີແຕ່ພູເຂົາທັງໝົດອ້ອມຮອບ ພູຜາ ຊັ້ນສູງສະຫງ່າເນາະ ລຽບຕາມລຸ່ມຫີນນີ້ຈະເປັນແມ່ນ້ຳລຳເຊໄດ໋ ເຊບັງເຫງ ທ່ານຜູ້ຊົມເນາະ. ດັ່ງທີ່ພວກທ່ານເຫັນນັ້ນ ດຽວຊິພາໄປເບິ່ງເນາະ ບາງເທື່ອມັນມີຜັກນະ ເກັບໄປກິນ. ພີ່ນ້ອງເອີຍ ຊ່ວງນີ້ກໍຫິວເຂົ້າຫິວນ້ຳແລ້ວເນາະ. ເກັບໄປກິນແຊບໆ ພີ່ນ້ອງ. ອ້ອມຮອບໄປໝົດ ມີແຕ່ພູເຂົາທັງໝົດນີ້ ອ້ອມຮອບໄປໝົດນີ້ພີ່ນ້ອງເນາະ. ລະຫວ່າງຫັ້ນກັບລະຫວ່າງນີ້ ມັນກໍແຕກຕ່າງກັນໄປດີເດ້ພີ່ນ້ອງເອີຍ. ເນາະ ນີ້ຄືພູມລຳເນົາຂອງເຂດຈຸດສຸມພະບັງຫາຈຸດສຸມຈຽງຕູບ ເຂດບ້ານນາຫາບ້ານສົບລູ ເຮັດໃຫ້ອາກາດໜາວເຢັນເນາະ. ບໍ່ຄ່ອຍເຫັນແສງຕາເວັນເດີ ຊ່ວງເດືອນເຈັງເດືອນນີ້ ຫຼືເດືອນໜຶ່ງເດືອນສອງນີ້ ບໍ່ຄ່ອຍເຫັນແສງຕາເວັນເລີຍພີ່ນ້ອງເອີຍເນາະ. ຂະໜາດງົວມັນກໍຍັງໜາວພຸ້ນແຫຼະ ວ່າໄປສັ່ງແຕ່ຄົນເນາະ. ອາກາດນີ້ 13 ອົງສາ 13 ອົງສານີ້ແຫຼະພີ່ນ້ອງ ເບິ່ງໃນໂທລະສັບເນາະ. ແຕ່ມານີ້ມັນບໍ່ມີສັນຍານພີ່ນ້ອງ ມັນຄ້າງຢູ່ເນາະ. ສັນຍານບໍ່ມີເລີຍພີ່ນ້ອງເອີຍ. ຈອນແຕ່ງົວມາກິນຫຍ້າ ຄົນມັນກໍຂະຫຍັງຂະຫຍຶງຢູ່ນະ. ເຂດນີ້ຜັກເນາະຫຼາຍໆນະ. ງົວມັນກິນຫຍ້າແຊວໆຢູ່ພີ່ນ້ອງ. ພູເຂົາອ້ອມຮອບເນາະ ເຕັມໄປດ້ວຍພູເຂົາອ້ອມຮອບເຂດນີ້. ຈະເປັນສວນເໝັ້ນ ສວນມັນຕົ້ນເນາະນີ້ເນາະ ເໝັ້ນຕົ້ນ ຫຼືມັນຕົ້ນນະ ເຂດນີ້ເນາະ. ກະເຮັດໃຫ້ງົວຄວາຍເຂົາເຈົ້າມາກິນເລີຍ. ເຂດນີ້ບໍ່ເຫັນຄວາຍພີ່ນ້ອງ ມີແຕ່ງົວເນາະ ງົວກັບແບ້ເຂົາເຈົ້າລ້ຽງເນາະ ຄວາຍມັນລ້ຽງຍາກນະ. ເພາະວ່າຕໍ່ໄປນີ້ເຂົາເຈົ້າກໍຈະເຮັດນາແຊງ ນາເຂົາເຈົ້າຈະບໍ່ຫຼາຍ ສ່ວນຫຼາຍມັນເປັນໄຮ່ພີ່ນ້ອງ. ພຸ້ນ ທາງພຸ້ນຂາວມອກໆ ກໍຈະເປັນໄຮ່ທັງໝົດໃດ໋ ບ່ອນເຂົາເຮັດໄຮ່ເນາະ. 3 ປີຈະຍ້າຍກັບມາເຮັດບ່ອນເກົ່າເນາະ. ຮອດ 3 ປີແລ້ວຍ້າຍມາເຮັດບ່ອນເກົ່າອີກ ເຮັດໄຮ່ປູກເຂົ້າ. ນີ້ງົວເຂົາເຈົ້ານີ້ເນາະ ມັນກໍໜາວພີ່ນ້ອງ ອາກາດໜາວເຢັນ ຊົມທຳມະຊາດທີ່ສວຍງາມນີ້ແຫຼະ. ບັນຍາກາດນີ້ ໂອ້ຍ ຖືວ່າສຸດຍອດດີ ແຕ່ອາກາດນີ້ເຢັນຫຼາຍ ໃສ່ເສື້ອກັນໜາວແລ້ວຕ້ອງໃສ່ເສື້ອກັນຝົນມາອີກໃດ໋ ຄັນບໍ່ຊັ້ນນີ້ບໍ່ລອດພີ່ນ້ອງ ໜາວຄັກໜາວແນ່ ໜາວແທ້ໜາວວ່າເນາະ. ວິວທຳມະຊາດບົນພູເຂົາ ໄດ້ມາທ່ຽວມາຊົມ ຖືວ່າເປັນບຸນຕາເນາະ. ສຸກກາຍສຸກໃຈມາເຫັນແລ້ວ ແຕ່ວ່າໜາວຄັກພີ່ນ້ອງ ພໍແຕ່ມາຮອດມາເຖິງນີ້ໜາວຄັກອີ່ຫຼີລໍ ໜາວອີ່ຫຼີລໍ ໜາວຄັກໜາວແນ່ ໜາວແທ້ໜາວວ່າເນາະ. ສາມມື້ບໍ່ໄດ້ອາບນ້ຳພຸ້ນແຫຼ້ວ ສາມມື້ບໍ່ໄດ້ອາບນ້ຳພີ່ນ້ອງເອີຍເນາະ. ໂອ້ ທຳມະຊາດບົນພູເຂົາພີ່ນ້ອງເອີຍ ຜູ້ໃດຢາກມາທ່ຽວມາຊົມບົນພູເຂົານີ້ ໃຫ້ມາທາງຈຸດຊຸມຜາບັງ ຕໍ່ຫາຈຸດຊຸມລະໂກເນາະ ຈຸດຊຸມຈຽງຕູບເນາະ. ທາງຊຸມລະໂກກໍມີແຕ່ພູແຕ່ຜາເດີ ເຂດເມືອງເຊໂປນ ຊາຍແດນລາວຫວຽດນາມເດີພີ່ນ້ອງເອີຍເນາະ. ງົວເຂົາແຂນມາກະເລາະເຄາະແຂ້ງ ລົງໂກງເກງພີ່ນ້ອງເອີຍ. ໂອ້ ຄິດວ່າງົວເຖິກ ມັນກາຍເປັນງົວແມ່ພີ່ນ້ອງ ຍາວຢຽດເຕັມໄປດ້ວຍພູເຂົາທັງໝົດເນາະ. ພູມລຳເນົາເຂດນີ້ພີ່ນ້ອງເນາະ. ມ່ວນ ມີຄວາມສຸກໄປອີກແບບ ໄດ້ມາເຫັນ ໄດ້ມາສຳຜັດກັບເຂດນີ້ເນາະ. ແຕ່ວ່າອາກາດໜາວເຢັນ ເໝາະກັບການປູກກາເຟ ປູກມັນຕົ້ນ ປູກໄມ້ວິກ ປູກກ້ວຍ ອີ່ຫຍັງຕ່າງໆ ພີ່ນ້ອງເນາະ. ແຕ່ວ່າເຮັດນານີ້ບໍ່ເໝາະປານໃດ ເພາະວ່ານ້ຳມັນບໍ່ຢາກແຫ້ງເດ້ ຕ້ອງອາໄສນ້ຳໄຫຼຕະຫຼອດ. ເຂດນີ້ເຂົາໃຊ້ນ້ຳ ເຮັດນ້ຳລິນພີ່ນ້ອງ ມັນມີໂຄງການນ້ຳລິນເນາະ ເພິ່ນເຮັດໃຫ້ ທັງ ມັນມີໂຄງການນ້ຳລິນເຮັດໃຫ້ ແລະ ເຮັດໃຫ້ສະດວກສະບາຍໄດ໋ພີ່ນ້ອງເອີຍ. ເຂົາເຈົ້າເອົາກະພ້າໃສ່ເຄື່ອງໄປວຽກໄປງານເນາະ. ເຂດນີ້ກະພ້ານີ້ໄດ້ປະໂຫຍດຂະໜາດພີ່ນ້ອງ. ເຂດຈຸດຊຸມທາງໄປຈຽງຕູບເນາະ ລະຫວ່າງຜາບັງພີ່ນ້ອງ ໄປຫາຈຸດຊຸມຈຽງຕູບນີ້ເນາະ ສ່ວນຫຼາຍຈະເປັນຜົນພອຍ ມີແຕ່ລົມ ບໍ່ຄ່ອຍເຫັນແສງຕາເວັນເລີຍ ແຕ່ເຊົ້າຮອດຄ່ຳ ຊ່ວງເດືອນເຈັງເດືອນຍີ່ ຫຼືວ່າເດືອນ 1 ເດືອນ 2 ຫາທ້າຍເດືອນ 3 ນະພີ່ນ້ອງ. ເຂດນີ້ຈະເປັນສວນມັນລວມ ສວນມັນລວມບ້ານ ລະຫວ່າງບ້ານນາກັບແຖວບ້ານສົມລູ ເຂດນີ້ແຫຼະພີ່ນ້ອງ. ອັນນີ້ເປັນເສັ້ນທາງລະຫວ່າງຂ້າງເຂົ້າກາຍບ້ານເຂົາເຈົ້າມາເນາະ. ພາພີ່ນ້ອງມາທ່ຽວຊົມວິວທຳມະຊາດທີ່ສວຍງາມ ເປັນພູເຂົາເລີຍພີ່ນ້ອງ ເລບເນາະ. ເຂດນີ້ກໍມີຜັກເນາະ ຜັກເນາະຫຼາຍເນາະ ຜັກເນາະຫຼາຍຂະໜາດ. ຖ້າເປັນແຖວໃນເມືອງ ຫຼືໃກ້ຕົວເມືອງ ຊານເມືອງອີ່ຫຍັງນີ້ ໂອ້ ໄດ້ຂາຍພີ່ນ້ອງເອີຍເນາະ. ມັນຕົ້ນບໍ່ຄ່ອຍໄດ້ເປັນລາຄາປານໃດ ເຂົາເຈົ້າກໍບໍ່ໄດ້ຂົນນີ້ ມັນຕົ້ນລວມບ້ານເຂົາເຈົ້າເດ້ພີ່ນ້ອງເນາະ. ຕອນນີ້ເຮົາຍ່າງລົງໄປຫາເລາະເກັບຜັກກ່ອນ ບາງເທື່ອພໍຊິໄດ້ຜັກກິນເນາະ. ໃນລະຫວ່າງການເດີນທາງພີ່ນ້ອງເອີຍ ທ່ຽວຊົມພາບບັນຍາກາດມື້ນີ້ບົນພູເຂົາ ງາມໆເນາະ. ຍາມທ່ຽງໆໃດ໋ພີ່ນ້ອງ. ຖ້າບໍ່ມີໂມງ ບໍ່ມີນາລິກາເນາະ ຈະບໍ່ຮູ້ວ່າຍາມໃດຄ່ຳ ຍາມໃດຊິແຈ້ງເນາະ ເພາະວ່າມັນເປັນມືດຄຶ້ມເລີຍ. ບັນຍາກາດເນາະ ຄືເຫັນພູອ້ອມຮອບ ພູເຂົາອ້ອມຮອບເລີຍພີ່ນ້ອງ. ທາງມາທາງພຸ້ນເນາະ ອ້ອມຮອບເລີຍ ຜູ້ເຂດຜາບັງ ໝອກໆຂາວໆ ເຂດຜາບັງເດ້ພີ່ນ້ອງເນາະ. ບັນຍາກາດເຂດນີ້ອາກາດໜາວເຢັນ ໃສ່ຊຸດກັນຝົນ ໃສ່ເສື້ອກັນໜາວ ແລະ ໃສ່ຊຸດກັນຝົນອີກ. ຖ້າບໍ່ນັ້ນແລ້ວ ໂອ້ຍ ບໍ່ລອດພີ່ນ້ອງ. ມື້ເຊົ້ານີ້ກໍຝົນຝອຍຕົກຢູ່ເນາະ ແຕ່ວ່າລົມພັດແຮງ ເຮັດໃຫ້ມັນແຫ້ງໄວ. ເຂດນີ້ ຝົນຕົກແລ້ວກໍຈະແຫ້ງໄວ. ນີ້ມາຮອດມາເຖິງເຊແລ້ວທຸກຄົນ. ມາຮອດມາເຖິງເຊແລ້ວ ຊິມີຜັກໃຫ້ກິນ ໃຫ້ເບິ່ງຫຼືບໍ່ເນາະ? ດຽວເຮົາຕິດຕາມຮັບຊົມນຳກັນພີ່ນ້ອງເອີຍ. ນີ້ຄືເຊບັງເຫງເດ້ພີ່ນ້ອງເອີຍ ເຊບັງເຫງເນາະ. ມີແຕ່ກົກໄຂ່ບັກຫຼາຍໆໄດ໋. ເອົາແຫ້ງມື້ນີ້ເນາະ ໃສ່ຊຸດກັນຝົນເລີຍພີ່ນ້ອງ ໃສ່ຊຸດກັນຝົນເລີຍ ວ່າຊິມາຫາຜັກເນາະ. ລະຫວ່າງການເດີນທາງເດ້ເນາະ ຟັງສຽງນ້ຳໂຕນແຊວໆ ຈາດໆເນາະ. ສຽງນ້ຳໂຕນບົນໄກ່ພູເຂົາພີ່ນ້ອງ ກົກໄຂ່ເນາະ ຖ້າໄດ້ຊອຍຈຸຊອຍປາ ໂອ້ຍ ແຊບເດ້ພີ່ນ້ອງເອີຍ. ໂອ້ ກົບມາເດີກະພະນັ້ນພຸ້ນເນາະ ໄດ້ແລ້ວ ຄັນໄດ້ເອົາໄປກິນສົ້ມພີ່ນ້ອງເອີຍ. ນີ້ພັດມັນບໍ່ໄດ້ເນາະ ຄືເຫັນບັນຍາກາດ ອາກາດໜາວເຢັນໜາວຈັດເຂດນີ້ ບໍ່ເຫັນແສງຕາເວັນເລີຍ ໃນແຕ່ລະມື້. ຜູ້ໃດຢາກມາທ່ຽວມາຊົມພາບບັນຍາກາດພູເຂົາບໍ່ອຶດບໍ່ຢາກພີ່ນ້ອງ ອ້ອມຮອບໝົດບ້ານເຂົາເຈົ້ານີ້ເນາະ. ໄປທາງໃດກໍໄດ້ເຫັນແຕ່ພູເຂົາງາມ ໄປດ້ວຍທຳມະຊາດເນາະ. ຈັກຊິໄດ້ຫຼືບໍ່ ຜັກກໍຍັງບໍ່ເຫັນເລີຍພີ່ນ້ອງ. ລົງມາເຂດນີ້ເນາະ ເພາະວ່າເຮົາບໍ່ຮູ້ປ່າ ບໍ່ຮູ້ສະຖານທີ່ວ່າຜັກມີຢູ່ໃສ ເລີຍບໍ່ຄ່ອຍໄດ້ເນາະ. ສ່ວນຫຼາຍຈະເປັນຂີ້ຫີນນີ້ຫຼາຍໄດ໋. ເຊບັງເຫງນີ້ຂຶ້ນມາພີ້ນີ້ນ້ອຍ ຈະບໍ່ໃຫຍ່ເນາະພີ່ນ້ອງເນາະ. ໃນບັນຍາກາດຍາມທ່ຽງ ກິນເຂົ້າງ່າຍໂດ 12 ໂມງປາຍແລ້ວກະ ໃກ້ຊິເດີນທາງແລ້ວກະມາພາພີ່ນ້ອງມາຊົມວິວທຳມະຊາດບົນພູເຂົາງາມໆນະ. ພູເຂົານີ້ ຖ້າເຂົ້າມາແລ້ວນີ້ ຄັນບໍ່ມີທາງນີ້ອອກບໍ່ໄດ້ ບໍ່ຮູ້ວ່າໄປທາງໃດເນາະ. ແລະການເປັນຢູ່ແຕ່ກີ້ນີ້ມັນມີໄມ້ຂະຍຸງ ໄມ້ດູ່ຫຼາຍ ມັນມີໄມ້ດູ່ຫຼາຍເນາະພີ່ນ້ອງເນາະ ນະ ໃນຜາບົນພູເຂົານີ້ເນາະ. ເຮົາຂຶ້ນໄດ້ເສີຍໄດ໋ພີ່ນ້ອງ ແຕ່ຕອນນີ້ບໍ່ມີແລ້ວພີ່ນ້ອງ ໝົດແລ້ວເນາະ ຄືຊິໝົດແລ້ວ. ບໍ່ມີເຫັນແລ້ວພີ່ນ້ອງເອີຍ ພາບບັນຍາກາດທີ່ສວຍງາມໃນວິວພູເຂົາ ຍາວຢຽດ ບໍ່ມີບ່ອນສຸດສ່ຽວເລີຍນະ. ອ້ອມບ້ານເຂົາເຈົ້າເລີຍ ເຂດບ້ານນາ ບ້ານ ຫຼາຍໆໝູ່ບ້ານເຂດນີ້ເນາະພີ່ນ້ອງເນາະ. ຖືວ່າອຸດົມສົມບູນໄປໂດຍຊັບພະຍາກອນທຳມະຊາດທີ່ສວຍສົດງົດງາມ. ແຕ່ເໜືອຮອດໃຕ້ພຸ້ນ ພະນັ້ນມີກ້ວຍປ່າແລ້ວພີ່ນ້ອງ. ຖ້າໄດ້ໂອກາດຂ້າມໄປເອົາ ນ້ຳເລິກ ເຮັດໃຫ້ເອົາບໍ່ໄດ້ເນາະ ກໍໄດ້ແຕ່ແນມເບິ່ງພີ່ນ້ອງເອີຍ. ລົງໄປຫາຜັກຫາຫຍ້າກໍບໍ່ໄດ້ຊ້ຳພີ່ນ້ອງ ມັນບໍ່ມີ ເຂດນີ້ຄືວ່າມັນມີເນາະ. ແຕ່ພາບບັນຍາກາດນີ້ງາມຫຼາຍ ທຳມະຊາດປັ້ນແຕ່ງຂຶ້ນມາໄວ້ ແລະໃຫ້ເຮົາໄດ້ເບິ່ງ ໄດ້ທ່ຽວ ໄດ້ຊົມ ໄດ້ມາສຳຜັດເນາະ. ສັດປ່ານີ້ຄືຊິຍັງຫຼາຍຢູ່ພີ່ນ້ອງເອີຍເນາະ ເຂດນີ້ເນາະ. ເລີກກໍຈະໄດ້ສິ້ນສຸດພຽງເທົ່ານີ້ ແລ້ວກໍຂອບອົກຂອບໃຈທີ່ສະຫຼະເວລາອັນມີຄ່າມາຕິດຕາມຮັບຊົມນະ. ເລີກກໍຂອບໃຈຫຼາຍໆພີ່ນ້ອງເອີຍ ຜູ້ເລີກບໍ່ຢາກເບິ່ງກໍແລ້ວໄປເນາະ ບໍ່ເປັນຫຍັງ ກໍຂອບໃຈຫຼາຍໆເດີພີ່ນ້ອງເດີ. ນີ້ຈະເປັນທາງຫຼວງໄປຈຸດສຸມຈຽງຕູບ ລະຫວ່າງຜາບັງໄປເນາະ. ທາງໄປສະດວກສະບາຍໃນລະດູແລ້ງທ່ານຜູ້ຊົມ. ຖ້າຜູ້ໃດບໍ່ເຄີຍມາ ໃຫ້ນຳຕາມຫຼັກແລວໄຟໄປເລື້ອຍໆ ເລາະຕາມແຄມທາງໄປເລີຍເນາະ. ມີທາງດຽວນີ້ແຫຼະພີ່ນ້ອງເອີຍ ເອຍເລີຍເນາະ. ບັນຍາກາດເຕັມດ້ວຍພູເຂົາ ອ້ອມຮອບອ້ອມລ້ອມເລີຍພີ່ນ້ອງເອີຍ ມີແຕ່ພູເຂົາທັງໝົດ.